ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນຄືເກົ່າພີ່ນ້ອງເອີຍ. ກັບຕອນຄ່ຳພີ່ນ້ອງ ເປັນຄືນທີສອງແລ້ວທີ່ແມ່ນ້ອງເດືອນຊິໄດ້ນອນຢູ່ເຮືອນພີ່ນ້ອງເອີຍ. ກໍຄືໄດ້ເມນູຫຍັງມື້ນີ້ເດືອນມື້ນີ້? ສະບາຍດີພໍ່ແມ່ພີ່ນ້ອງ ເສສວນ. ໄປລົມລະ ເສສວນພີ່ນ້ອງເອີຍ. ເມນູທີ່ຊິວ່າແນວໃດ ສຸກີ້ ຄ້າຍໆສຸກີ້ເນາະ ແມ່ນ້ອງເດືອນ ແມ່ນຢູ່? ເສສວນ ຫຼືວ່າໝາລ່າ? ໝາລ່າບໍ່? ເອີ ອັນໝາລ່າ ໝາລ່ານີ້ ອັນເສສວນນະ ຈຸ່ມຈີນ. ເອີ ມັນບໍ່ແມ່ນໝາລ່າ ມັນຄ້າຍໆ ຄ້າຍໆ ເຮົາເຄີຍເຮັດກິນຢູ່ເທື່ອໜຶ່ງພີ່ນ້ອງເອີຍ ແຕ່ວ່າເຫິງມາແລ້ວເນາະ ແມ່ນ້ອງເດືອນເນາະ. ປີໜຶ່ງໄດ້ລະມັ້ງ ຄັນຊິບໍ່ກວ່າພີ່ນ້ອງ ຕັ້ງແຕ່ຄົນນິຍົມກິນກັນແລກໆພຸ້ນເນາະ. ແຕ່ວ່າຕອນນີ້ເຂົາກໍຍັງເຮັດກິນກັນຢູ່ ແຕ່ວ່າເລື້ອຍໆ ວ່າຊັ້ນຊະພີ່ນ້ອງເອີຍ. ມັນຄ້າຍໆເປັນປະເພດພວກຕົ້ມ ແລ້ວກະໝູກະທອກກະທະຫຍັງປະມານນີ້. ພວກເຄື່ອງພວກຫຍັງກໍຊິຄ້າຍໆຄືກັນພີ່ນ້ອງເອີຍ ມີນ້ຳຈິ້ມ ແລ້ວກະມີອັນ ເອີ້ນຫຍັງເກາະ ແຈ່ວມັນບໍ? ມີນ້ຳຈິ້ມມັນ ແລ້ວກໍມີນ້ຳແຈ່ວມັນຕ່າງຫາກເດີພີ່ນ້ອງ. ບໍ່ແມ່ນວ່າຊິຕົ້ມແຕ່ພວກຫຍັງ ແລ້ວກໍອັນນັ້ນເນາະ ມັນມີແຈ່ວມັນຄັກແນ່ພີ່ນ້ອງເອີຍ. ດຽວແມ່ນ້ອງເດືອນຊິເຮັດໃຫ້ເບິ່ງພີ່ນ້ອງເອີຍ ມື້ນີ້ເນາະ. ຢູ່ໄທບໍ່ຄ່ອຍເຫັນເຂົາກິນເນາະປຸ້ຍ ມີແຕ່ຢູ່ລາວເຮົາເນາະ. ຢູ່ລາວເຮົານີ້ເຂົາກິນຫຼາຍພີ່ນ້ອງເອີຍ. ໂອ້ຍ ຄືມາຂາວອົດສົວຄັກແທ້ນີ້ນະ ຜ້າຂີ້ລິ້ວພີ່ນ້ອງເອີຍ. ຜ້າຂີ້ລິ້ວປອມ. ໂອ້ຍ ພຸ້ນນະ ໂອ້ ຜ້າຂີ້ລິ້ວປອມ. ປາດ ແມ່ນ້ອງເດືອນສີກອອກມາ ນີ້ຄືເຂົ້າປຸ້ນນີ້. ເອີ ຄືວ່າມັນປອມປຸ້ຍ ຊິປອມຈັກເທື່ອ ຂອງແທ້ນີ້ແຫຼະ ແຕ່ວ່າເຂົາລ້າງມາດີ. ປອມຫັ້ນແຫຼະ. ໃຜຊິໄປຕັດອັນນັ້ນ ຕັດຜ້າຂີ້ລິ້ວ. ໂອ້ຍ ຕັດແນວໃດກໍໄດ້ເບິດລະພໍ່ມຶງ. ເອີ ເຮັດແນວນັ້ນແຫຼະ ຕັດແນວນັ້ນແຫຼະ ເອີ. ຕັດແນວໃດກໍໄດ້ເບິດຫັ້ນແຫຼະ. ມີສູດບໍ່ດຽວນີ້? ຫ້ວຍ ກໍມີແຫຼະເນາະ. ແຊບບໍ່ແຊບອີກ. ໂອ້ຍ ມັນກໍກຶບໆ ໄປແລ້ວ ໄປແລ້ວ ມັນກໍຊິເປັນມ້ວນເຂົ້າໄປ ແລ້ວກໍມັນກໍຊິເປັນອັນ ເພັ່ນ ເປັນເພັ່ນ ເປັນເພັ່ນເດ້ ພີ່ນ້ອງເອີຍ. ແລ້ວກໍມີກຸ້ງເນາະ ກຸ້ງອັນເຮົາເຮັດໃສ່ມິນິ ພີ່ນ້ອງເອີຍ ຊຸດນ້ອຍໆ ວ່າຊັ້ນຊະ. ກຸ້ງເຄິ່ງໂລ ຜ້າຂີ້ລິ້ວເຄິ່ງໂລ ແລ້ວກໍມີອັນຕີນໄກ່ ມີຊີ້ນໝູ ພີ່ນ້ອງ ສ່ວນປະກອບຂອງມັນກໍເນາະ. ແລ້ວກະຜັກກໍມາເອົາຜັກໃນສວນພີ່ນ້ອງເອີຍ. ແບ່ງໄປເກັບ ແຕ່ໄປຫອມມາຂະໜາດເຈົ້າ. ແລ້ວກະມີຫຍັງແດ່ອີກວະ ລູກຊີ້ນພີ່ນ້ອງເນາະ ລູກຊີ້ນສອງຖົງພີ່ນ້ອງເອີຍ. ເດ້ ນ້ຳຈິ້ມມັນພີ່ນ້ອງ ດຽວພໍ່ນ້ອງເດືອນຊິເອົາໃຫ້ເບິ່ງເນາະ. ກໍຄືເປັນປະມານນີ້ພີ່ນ້ອງເອີຍ ນີ້. ມັນຊິມີແບບວ່າຖົງສຳເລັດ ມີຫຼາຍຍີ່ຫໍ້ເນາະ ນ້ຳຈິ້ມມັນກໍໄດ້. ແມ່ນ. ອັນນີ້ເຮົາກໍຊິເຮັດກິນພີ່ນ້ອງເອີຍ ມື້ນີ້ກໍໄດ້. ຂອງເຮືອນກໍຊິຢາກເບິ່ງ. ເອີ ຂ້ອຍເຫັນຄລິບເຂົາເຮັດກິນມື້ນະ ມັນກໍເປັນອັນນັ້ນເວີຍ ຜ້າຂີ້ລິ້ວຍັງຄືຕິດກັນ. ເອີ ບ່ອນອັນນັ້ນມັນບໍ່ຈັກ ບ່ອນຫົວມັນນະບໍ່ຈັກ ຫົວພຸງມັນນະເນາະ ພີ່ນ້ອງເອີຍ. ສ່ວນເສັ້ນເນາະພີ່ນ້ອງ ອັນນັ້ນ ຄັນວ່າເສສວນລະຕ້ອງເສັ້ນຕ້ອງດຳພີ່ນ້ອງເອີຍ ບໍ່ແມ່ນວ່າເສັ້ນຊິຄືເສັ້ນເລັກ ເສັ້ນກ໋ວຍຕຽວເຮົາໄດ໋ພີ່ນ້ອງ ເສັ້ນຕ້ອງດຳແນວນີ້ພີ່ນ້ອງເອີຍ. ໂດຍສະເພາະຂອງເສສວນເລີຍເນາະນີ້ ດຳອຶກຄຶກແນວນີ້ເລີຍພີ່ນ້ອງເອີຍ. ແຕ່ວ່າເຂົາຕ້ອງແຊ່ນ້ຳໄວ້ພີ່ນ້ອງ ມັດໜຶ່ງພີ່ນ້ອງເອີຍ ນ້ອຍໆ. ແລ້ວກະມີຊີ້ນໝູນຳແດ່ເນາະ ຊອຍລົງໃສ່ ເພື່ອຄວາມນົວ ເພື່ອຄວາມແຊບ ເພື່ອຄວາມນົວອອກມາຈາກໝູນຳເນາະ ມັນຈັ່ງຊິເຂົ້າກັນພີ່ນ້ອງເອີຍ. ເຮັດເອົາເຄິ່ງໜຶ່ງຫັ້ນ ເຄິ່ງໜຶ່ງກໍໄວ້ປີ້ງໃຫ້ລູກກິນ. ເດືອນມາເຮົານີ້ມັກກິນໝູເດີ. ຜັດ ໄວ້ຜັດໄວ້ຫຍັງມື້ໜ້າ ພໍ ມັນກໍຫຼາຍຢ່າງແລ້ວເດ້ ສ່ຳນີ້ກໍກິນບໍ່ເບິດດອກ. ສ່ວນໝໍ້ເນາະ ກໍຕົ້ມນ້ຳ ຕົ້ມນ້ຳໄວ້ ເອີ ກຳລັງຂຶ້ນ ອາຍ ເອົາຕີນລົງເລີຍບໍ່? ເອີ ຕີນໄກ່ກໍຕຽມໄວ້ຮຽບຮ້ອຍພີ່ນ້ອງເອີຍ ສັບແບ່ງເຄິ່ງ ແບ່ງເຄິ່ງເນາະ. ເຮົາກໍຊິຕຽມໃສ່ໝໍ້ຮ້ອນໆນີ້ແຫຼະພີ່ນ້ອງ. ໂອ້ ນ້ອງເດືອນກຳລັງຊອຍໝູ ມາມື້ນີ້ກໍຊິໄດ້ນອນເຕັມຕາມື້ນີ້ພີ່ນ້ອງເອີຍ ເພາະວ່າມື້ຄືນນີ້ກໍມາກໍຕີ 1 ເນາະເຮີ້ຍ. ໂອ້ ຕີ 2 ຕີ 3 ຕີ 2 ຕີ 3 ເນາະ ເພື່ອມາຮອດບ້ານເນາະ. ມາເພື່ອອາບນ້ຳອາບໃນ. ໂອ້ຍ ເພື່ອໄດ້ນອນນະ ແທບຊິບໍ່ໄດ້ນອນເລີຍນະ ມື້ຄືນນີ້ນອນແປັບດຽວເນາະ. ແມ່ນ. ລູກກໍຕື່ນ ແລ້ວກໍພາກັນໄປໂຮງຮຽນ ມາຫາໂຮງຮຽນພີ່ນ້ອງເອີຍ ແລ້ວກໍພາເພິ່ນໄປປາກຊ່ອງນີ້ແຫຼະ ຄືທຸກຄົນເຫັນເນາະ ທີ່ເຮົາຖ່າຍໄປຄລິບໜຶ່ງພີ່ນ້ອງເອີຍ. ຖ້າຕອນນີ້ເນາະ ມື້ແລງຄືຊິໄດ້ພັກຜ່ອນເຕັມຕາຢູ່ດອກ ແມ່ນ້ອງເດືອນເອີຍເຈົ້າ. ຮູ້ສຶກວ່າກະເພາະເລີ່ມຂຶ້ນເດ້. ເປັນຫຍັງ ກິນເຂົ້າບໍ່ຕົງເວລາ? ອ້າວ ຄັນຫຍັງເນາະຕອນນີ້? ມາຢູ່ຫຍັງນີ້? ໄປເກົາຫຼີໄດ້ກິນເຍາະ ແບບນີ້ຊຸມເຈົ້າເຮັດກິນເຍາະ? ບໍ່ເດ້ ເຂົາເຮັດກິນຢູ່ ເຂົາກໍບໍ່ໄດ້ກິນນຳ. ຄັນວ່າເຮັດກິນຊຸດໜຶ່ງເທື່ອໜຶ່ງນະ ມັນກະ ເວົ້າພື້ນວ່າຫຼາຍຄົນກະ ຄັນອອກກັນເຮັດກະພໍກິນຢູ່ ຜູ້ລະ 4000 5000 ເອີ. ເຂົາກໍຊິເຮັດຫຍັງ ມີແຕ່ຕົ້ມເສັ້ນໃສ່ຊີ້ນຊື່ໆ. ເຮັດກິນພໍວ່າຢາກວ່າຊັ້ນຊະ. ແຕ່ວ່າຊາຂ້ອຍ ນ້ຳໂພດອອກໆເລີຍ. ຍັງ ຍັງ. ອຸ້ຍ. ນີ້ພີ່ນ້ອງເອີຍ ຕອນນີ້ກະແມ່ນ້ອງເດືອນກຳລັງເຮັດຫຍັງກະປຸ້ຍຕອນນີ້ນະ? ຂົ້ວແຈ່ວເສສວນ. ຂົ້ວໃຫ້ມັນຫອມເນາະ. ໜ້າຕາແຈ່ວກໍປ້າດໂທ້. ເບິ່ງອັນນີ້ລອຍກະ ເປັນຕາຊິເຜັດດີພີ່ນ້ອງເອີຍ ແຕ່ວ່າອັນນີ້ມັນຕ້ອງເຜັດໆເນາະ ເຂົາຕ້ອງກິນເຜັດໆແນວນີ້ພີ່ນ້ອງເອີຍ. ເຮົາເຫັນລາວເຮັດ ເຮົາເຮັດເປັນ. ຫຼັງຈາກຂົ້ວແລ້ວກໍເຕີມນ້ຳ. ຕົ້ມນ້ຳເຮົາກໍກະເອົາໂລດພີ່ນ້ອງເອີຍ ໂດຍປະມານແບບວ່າພວກເຄື່ອງເຮົານີ້ແຫຼະເນາະ. ສ່ຳນີ້ແຫຼະເຮີ້ຍ ພໍດີເອົາເຈາະໂລດ. ແລ້ວກະນີ້ ຖ້າໃຫ້ມັນຮ້ອນ. ອັນນີ້ກໍຄືນ້ຳເສສວນພີ່ນ້ອງເອີຍ ທີ່ເຮົາຊິເອົາພວກເນື້ອພວກຫຍັງລົງໄປຕົ້ມໃສ່ຫັ້ນເລີຍເນາະ. ນ້ຳຮ້ອນຈັກໜ້ອຍ ນີ້ ເອົາຕີນໄກ່ລົງໄປຕຸ້ນ. ລົງໄປຕຸ້ນອີກບໍ່? ພຸ້ນ ໝອນຄີມນ້ອຍ ອັນນີ້ຄືອັນຜູ້ຊິມາຊີມພີ່ນ້ອງເອີຍ ເຂົາເອີ້ນຫຍັງເກາະ? ເຊຟບໍ່? ເຊຟຫັ້ນນະ ຊິມາຊີມຫັ້ນນະ. ຜູ້ຊິມາຊີມຫຼືຜູ້ຊິມາກວນ? ຢ້ານຜູ້ຊິມາກວນຢູ່ ນ້ອງຄິມ. ປະມານນີ້ພີ່ນ້ອງເອີຍ. ຄິມມາຊີມຫຼືຄິມມາປ່ວນລູກ? ຮະ? ຄິມຊິມາຊີມຫຼືມາປ່ວນ? ມາຊີມຫຼືມາປ່ວນ? ຄິມ. ຊີມ. ໂອ້ ມັນກໍຕອບເປັນຢູ່ເດີ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຄິມນະເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຄິມກໍເປັນຜູ້ຍິງອີກ. ໂອ້ ຄິມງາມ ຄິມຫຼໍ່? ຄິມຫຼໍ່. ຄິມບໍ່ຫຼໍ່? ຫຼໍ່. ຫຼໍ່ ຫຼໍ່ສ່ຳໃດ? ຫຼໍ່ສ່ຳໃດ? ຢ່າແກ້ສົ່ງລົງເດີເຮີ້ຍ. ຫຼໍ່ໃນ. ໂອ້ ໂອ້ ຄັນຫຼໍ່ເໜັບໃນໂລດ. ພຸ້ນນະ. ມານີ້ ແມ່ຈະຂີ້ຄ້ານພາໄປບໍ່? ໃກ້ໆດູ. ມານີ້ ມາເບິ່ງນີ້ ມັນໄປແລ້ວບັດມັນມີຄວາມຫຼາຍຢ່າງ. ໃຜນີ້? ຜູ້ແມ່ປຸ້ຍງາມຫຼືຂີ້ຮ້າຍ? ງາມ. ເອີ ແມ່ປຸ້ຍນີ້ງາມຫຼືຂີ້ຮ້າຍ? ງາມ. ນີ້ແມ່ປຸ້ຍນີ້ງາມຫຼືຂີ້ຮ້າຍ? ງາມ. ງາມ. ໂອ້ ມັນຢູ່ເປັນເດີ. ຈະວ່າມັນຂີ້ໆບໍ່? ເອີ ຄີມນີ້ຢູ່ເປັນເນາະ. ສຳພາດນ້ອງຄີມ. ຕອນນີ້ກໍນ້ຳໄດ້ທີ່ແລ້ວພີ່ນ້ອງເນາະ ເຮົາກໍ ແມ່ນ້ອງເດືອນກໍຊິໃສ່ເລີຍ. ເອົາຕີນລົງຮຽບຮ້ອຍ. ຕີນລົງກ່ອນ. ອັນນີ້ເປັນເນື້ອໝູກັບຜາຂີ້ລິ້ວ. ເຕັມຖ້ວຍໄປເລີຍພີ່ນ້ອງເອີຍ. ປາດໂທ້. ນີ້ກໍຄືເສສວນນັ້ນເອງພີ່ນ້ອງເອີຍ ບໍ່ແມ່ນສວນເສເນາະ. ຈະເອົາລູກຊີ້ນແດງລົງກ່ອນ. ລູກຊີ້ນແດງ ລູກຊີ້ນອັນນັ້ນມັນຊິແຕກ. ແຕກກໍຢ່າມັນກໍ ແຕກມັນບໍ່ເປັນອັນ ມັນພຶບ. ມັນພຶບປີກ. ມັນຊິບິນ. ໂອ້ ເຈົ້ານີ້ເວົ້າໄປແຕ່ທີບແຕ່ແດນເນາະ. ມັນຊິບິນ. ເສັ້ນກໍນ້ຳຊຸບເດ້ ເສັ້ນເສສວນ. ເອົາ. ອົາຍິງໃສ່ກ່ອນເດີເຮີ້ຍ ຊິຖ່າຍພາບເລີຍນີ້ ຍິງກຳລັງຊິປ້ອນລົງໝໍ້ ເອີ ໂອເຄ ເອົາເລີຍບາດນີ້ ກຸ້ງກໍລາກທ້າຍບໍ່ ກຸ້ງກໍໄດ້ ຖ້າເປັນເສັ້ນສຸກ ແລ້ວກໍປຸງກັບອັນນັ້ນລົງ ແລ້ວກໍປຸງ ອັນກະ ເສັ້ນ ແລ້ວກະຕຳດ້ວຍກຸ້ງເນາະ ບາດນີ້ເນາະ ຜັກບໍ່ຕົບທ້າຍນະ ແມ່ນ ຜັກກະເຕັມຈານພີ່ນ້ອງເອີຍ ປາດໂທ້ ຜັກບົ້ງ ແຕ່ວ່າຈະໄດ້ມັນກໍໂຍບພີ່ນ້ອງເອີຍ ຜັກເນາະ ໄລຍະເວລາທີ່ລໍ ກະຊິເຮັດຫຍັງຕໍ່? ນ້ຳຈິ້ມ ນ້ຳຈິ້ມອີກ ໂອ້ ນ້ຳຈິ້ມ ໂອ້ຍ ມືດພີ່ນ້ອງເອີຍ ແມ່ນ້ອງເດືອນເຂົ້າຄົວວັນແລກພີ່ນ້ອງ ດ້ວຍເມນູເສສວນເລີຍພີ່ນ້ອງເອີຍເນາະ ຜູ້ໃດມາເບິ່ງພີ່ນ້ອງ ຝາກຈັກໜ້ອຍພີ່ນ້ອງເອີຍ ກົດໄລກົດແຊ ຫຼືວ່າກົດຕິດຕາມຊ່ອງແມ່ນ້ອງເດືອນຄືເກົ່າເນາະ ແມ່ນ້ອງເດືອນເນາະ ເຮົາກະຊິຖ່າຍຄລິບຄືເກົ່າພີ່ນ້ອງເອີຍ ແມ່ນ ເຮັດຄລິບ ຖ່າຍຄລິບ ຊີວິດປະຈຳວັນຂອງເຮົາຄືເກົ່າເນາະ ແມ່ນ ໂອ້ຍ ປາດອອກຖິ້ມນະເຮີ້ຍ ເຄິ່ງໜຶ່ງ ຫຼືວ່າຖິ້ມເບິດໂລດນະ ຖິ້ມເບິດໂລດຫະ ຊິກິນໄດ້ຢູ່ບໍ່? ກິນໄດ້ ກິນໄດ້ກະ ກໍຊິ ຮ້ອນ ນ້ຳມັນຫຼາຍ ອັນນີ້ກໍຄືເຮັດນ້ຳຈິ້ມພີ່ນ້ອງເອີຍ ອັນເສີມກັບນ້ຳຈິ້ມສຳເລັດເນາະ ແມ່ນ້ອງເດືອນ ແມ່ນ ແຕ່ແມ່ນ້ອງເດືອນມັກກິນນ້ຳຈິ້ມແບບນີ້ ແບບໃດ? ແບບເຮັດເອງນີ້ ປະສົມກັບອັນນ້ຳຈິ້ມອັນສຳເລັດ ແຊບໄດ໋ ບີບໝາກນາວ ສ່ວນປະສົມຂອງເພິ່ນກໍໄດ້ ແປ້ງນົວ ນ້ຳປາ ນ້ຳຕານ ສາມຢ່າງນີ້ ສີ່ຢ່າງນີ້ ກະທຽມເນາະ ຕຳໂຂກລົງໄປກ່ອນເດ້ ມາອີກແລ້ວ ສັນຄອນມາອີກແລ້ວ ໃຫຍ່ເອີຍ ຢາກກິນລູກຊີ້ນ ຢາກກິນລູກຊີ້ນ ຈັກໜ້ອຍລູກ ຈັກໜ້ອຍລູກຊີ້ນສຸກ ຕົ້ມຫຍັງ ຫົວຄຣີມ ຮະ ຕົ້ມຫຍັງ ເຊຟຊິມາຊີມ ໂດ ຍ ຕົ້ມກຸ້ງ ຫາມຊິກິນກຸ້ງບໍ່? ຫາມກິນເປັນບໍ່? ແກະເປັນຢູ່ບໍ່? ເວົ້ານຳໄດ້ທຸກສະຖານະການ ຄຣີມເນາະ ນີ້ ໂອ້ຍ ຈັກແມ່ນອີ່ຫຍັງ ອີ່ຫຍັງພໍ່ນ້ອງເດືອນ ຫົວປູເຄີຍ ຂ້ອຍໃສ່ແລ້ວແປ້ງນົວນະ ຂ້ອຍລົງມາໃສ່ ໃສ່ອີກ ໂອ້ຍ ຫຍັງ ເອົາໃຫ້ມັນຫຼົ່ນມັນລ່ວງໄປເບິດເລີຍຊະ ຈັ່ງບໍ່ເປືອງມີດໂກນເນາະພີ່ນ້ອງ ມັນຫຼົ່ນມັນລ່ວງໄປຕາມອັນນີ້ໂລດ ຄົນແຈ່ວ ເບິ່ງນ້ຳແຈ່ວແມ່ນ້ອງເດືອນພຸ້ນ ໂອ້ ໄດ້ເລື່ອງຢູ່ ຄືໜຽວຕຸ້ຍໆ ແນວນັ້ນ ອັນນີ້ກໍຄືເອົາໄປປະສົມກັບນ້ຳຈິ້ມມັນສຳເລັດເນາະ ພີ່ນ້ອງເນາະ ກໍເຍາະໆ ໃສ່ກັນ ຕື່ມໆ ກັນ ພວກກິນກັນສີ່ຫ້າຄົນນີ້ແຫຼະ ພີ່ນ້ອງເອີຍ ໃນເຮືອນນີ້ແຫຼະເນາະ ໂອ້ ມັນຕຽມຖ້ວຍແຫຼະ ຮະ ນີ້ຖ້ວຍງາມ ລະວັງມັນແຕກເດີ ຄັນຖ້ວຍງາມແຕກປົວະລົງນີ້ ປາແຫຼຮ້າຍເດີ ຕອນນີ້ກະໃສ່ກຸ້ງພີ່ນ້ອງເອີຍ ໂອ້ ກຸ້ງເທລົງໄປແລ້ວ ຄາວດຽວກໍເອົາມັນຊິທຸກໆ ໂລດ ໂອ້ຍ ສຸກແລ້ວມັນກະຫ່ຽວ ກິນ ເອົາຕາມໄປເບິດເລີຍໂລດແຫຼະຊະ ພວກຜັກພວກຫຍັງນະ. ລູກຊີ້ນກໍຕ້ອງເຄິ່ງໝໍ້ເລີຍ ເຕັມ ເຜື່ອຜັກລົງ ເຜື່ອຜັກລົງກໍພໍດີເຕັມເລີຍນະ ໂອ້ຍ ຜັກມັນໂຍບຢູ່ແລ້ວເຮີ້ຍ ເອົາຜັກລົງໄປປົກທ້າຍພີ່ນ້ອງເນາະ ກໍຄືຈົບ ຖ້າແຕ່ສຸກ ບໍ່ເກີນ 3 ນາທີກໍຄືຊິສຸກ ເພາະວ່າໄຟເຮົາກໍໄດ້ເລື່ອງຢູ່ພີ່ນ້ອງເອີຍ ສຳລັບຜັກເຮົາກໍມີແຕ່ຜັກບົ້ງຢ່າງດຽວເນາະ ເພາະວ່າຜັກໃນສວນເຮົາເອງພີ່ນ້ອງ ບົວລະພາກໍຕາຍເບິດພີ່ນ້ອງເອີຍ ຍາມແລ້ງເນາະ ຝົນບໍ່ໄດ້ຕົກ ຟ້າບໍ່ໄດ້ລົງ ຮຽບຮ້ອຍ. ເປັນໄດບັດນີ້ ຮະ ເປັນໄດບັດນີ້ ຄັກແລ້ວ ຄັກແລ້ວ ກະລິງກະລິງເຂົ້າມາອີກແລ້ວ ນີ້ກໍຄືເສສວນພີ່ນ້ອງເອີຍ. ເບິ່ງອັນສີສັນ ຫຼືວ່າພາບມັນນີ້ກໍຊິເປັນແດງໆ ພີ່ນ້ອງເອີຍ ແຕ່ວ່າບໍ່ເຜັດປານໃດດອກພີ່ນ້ອງ ເພາະວ່າເຮົາເຮັດອັນສີມັນແນວນີ້ເນາະ ແມ່ນ້ອງເດືອນ. ແມ່ນ. ກິ່ນມັນນີ້ຊິຫອມເຕະດັງເລີຍພີ່ນ້ອງເອີຍ. ເປັນຕາຮັບປະທານຢູ່ບໍ່? ກິ່ນຫອມເລີຍດຽວນີ້ນະ. ອອກໄປຂ້າງໝໍ້ໄດ້ແລ້ວເນາະ. ອອກໄປແລ້ວກໍຕັ້ງໃສ່ປະຕູ. ໄປ. ພໍແລ້ວ. ຮຽບຮ້ອຍແລ້ວ. ໂອ້ຍ ຜັກບົ້ງສຸກກ່ອນກວ່າ. ໂອ້ຍ ຜັກບົ້ງມັນສຸກແລ້ວ. ສຸກແລ້ວ. ມັນປາເຫິງແລ້ວມັນດຳ ມັນທາດ ມັນເປັນກິນ. ໂອເຄ ຈັດໄປເລີຍ. ໂອ້ ຊີມບາດນີ້ ເປັນຈັ່ງໃດ? ພໍດີແຊບ. ແຊບ ແຊບ. ຈ້າງໜ້ອຍໜຶ່ງເພື່ອນ້ຳ ຈິ້ມ. ອອກໄປກິນບາດນີ້ພີ່ນ້ອງເອີຍເນາະ ພ້ອມຮັບປະທານ. ພ້ອມຮັບປະທານແລ້ວ. ພີ່ນ້ອງເອີຍ ຕອນນີ້ກໍແມ່ນ້ອງເດືອນກຳລັງຕັກໃຫ້ເດັກໆ ພີ່ນ້ອງ. ໄກ່ ປີ້ງໄກ່ ປີ້ງໄກ່. ເບີແມ່ເອົາໃຫ້ ປີ້ງໄກ່ເອົາກໍເອົາ. ໂດຍ ເອົາເບິດທຸກແນວໃຫ້ເຈົ້າ. ນີ້ຄືເສສວນເນາະ ພ້ອມຕັກພ້ອມເສີບພີ່ນ້ອງ. ເຮົາບໍ່ເອົາ ເອົາໄຂ່ແມ່. ເອົາລູກ ເອົາ. ເອົາ ໄດ້ຄູ່ຄົນລູກຫຼ້າ ໄດ້ ໄດ້. ເອົາໄຂ່ ເອື້ອຍເອົາຫຍັງລູກ? ໄກ່ ເອື້ອຍເອົາຫຍັງລູກ? ບໍ່ແມ່ນແມ່ ໄກ່ ເອົາ ແຄນມີກຸ້ງຢູ່ລູກ ເອົາອີກຢູ່ບໍ່? ພີ່ນ້ອງເອີຍ ປາດ ຖ້ວຍຍັກນີ້ ຖ້ວຍຂອງໃຜເດ້ເນາະ ຖ້ວຍຍັກນີ້ ຄົນພິເສດ ຄົນພິເສດ. ໂດຍ ແມ່ ແມ່ ກັບພໍ່ນ້ອງເດືອນ ຕອນນັ້ນກະ ທີແລກກໍບໍ່ຢາກຊື້ປານໃດ ຖ້ວຍຍັກພີ່ນ້ອງເອີຍ. ກິນໜ້າຈະກິນ ແລ້ວເອົາຫຼາຍກວ່າລູກ. ເປັນໃດ ເປັນໃດ ແຊບບໍ່? ໂດຍ ໃຜແນ່ແຊບ ຊິມມື້ຄືນ ປູນ ປາດໂທ້ ແຊບເບິດທຸກຄົນ ນ້ອງຄິມແຮງສີ່ຫ້ານິ້ວເລີຍ ປາດໂທ້ ປູນ ກິນຕົວນີ້ ນີ້ພີ່ນ້ອງເອີຍ ນີ້ເດີແຈ່ວ ສຳລັບເສສວນກໍຊິປະມານນີ້ພີ່ນ້ອງເນາະ. ເຜັດບໍ່? ຍັງຂາດອີກຜູ້ໜຶ່ງ ແມ່ນ້ອງຄິມທັນໄດ້ມາຢູ່ພີ່ນ້ອງເອີຍ. ຈັ່ງໃດກໍມາແຊບໆນຳກັນພີ່ນ້ອງ. ແຊບໆ ພີ່ນ້ອງເອີຍ. ເປັນໃດແມ່ນ້ອງເດືອນ? ສຸດຍອດເລີຍ. ພີ່ນ້ອງເນາະ ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍ ເບິ່ງມົກກຳລັງໃຈໃຫ້ຄອບຄົວແມ່ນ້ອງເດືອນນີ້ເດີພີ່ນ້ອງ. ພົບກັນໃໝ່ຄລິບໜ້າພີ່ນ້ອງຈ້າ ເລື່ອງລາວວົນວາຍກໍຂໍໂທດຂໍອະໄພເດີ. ແມ່ນ ຕາມພາສາເດັກນ້ອຍເນາະ.